ມເນາະ. ເຂົ້າໄປເບິ່ງເລີຍ. ວັດວິຊຸນເນາະ, ສັນຍະລັກຂອງວັດວິຊຸນກໍຄືທາດໝາກໂມ ຄືເຮົາຈະຍ່າງອ້ອມໄປທາງນີ້ເນາະ ເພື່ອຫຼີກລ່ຽງແສງແດດ ແສງອັນຕຣາໄວໂອເລັດ. ໄປຊອກອ່ານປະຫວັດກັນເລີຍ ຊອກອ່ານປະຫວັດກ່ອນ ແລ້ວຊິມາບອກທ່ານຜູ້ຊົມອີກບາດໜຶ່ງ. ມັນເປັນຫຍັງຕໍ່ເຂົາຢູ່. ລົງມາເລີຍເນາະ ຊິວສຽດເນາະ. ເຮົາຊິຊີມນຳກັນ ມີຄວາມຫອມ ຄວາມຫອມເນົ່າເນາະ. ກິນບໍ່? ມີຄວາມຫອມເນົ່າ. ຫອມເນົ່າແທ້ ໆ. ມັນຄືຫຍັງ? ມັນສຸກກິນຕົກນະ. ເຮົາຊິແກະ ກິ່ນມັນບໍ່ຄືໝາກຕານ. ເຮົາຊິແກະໃຫ້ດານີ້ຊີມ. ຄ້າຍໆໝາກມອນໄຂ່ຕອນນີ້. ເຮົາຊິແກະໃຫ້ດານີ້ຊີມ. ຍັງບໍ່ຢາກເບີສອງເດີ້. ກິ່ນມັນຄ້າຍໆໝາກມອນໄຂ່ແລ້ວຕອນນີ້. ເອົາໄວ້ນີ້ຊະ ເອົາໄວ້ບໍ່ຢາກ ຍາອ້ອມທາງນີ້. ຕອນນີ້ເຮົາກຳລັງຍ່າງອ້ອມບໍລິເວນທາດໝາກໂມເນາະ ຈະຮູ້ສຶກວ່າ ກຳລັງຊອກຫາບ່ອນອ່ານຢູ່ວ່າເປັນຫຍັງ ຮົ່ມລື່ນ ເປັນທາດໝາກໂມ ມັນຮົ່ມລື່ນດີເນາະ. ເຂົ້າໃຈວ່າເອີ້ນທາດໝາກໂມນີ້ ອາດຈະແມ່ນຍ້ອນວ່າຮູບຊົງຂອງພະທາດນີ້ຄ້າຍໆໝາກໂມ. ວັດວິຊຸນ ເປັນວັດທີ່ບໍ່ສະຫຼັບຊັບຊ້ອນຫຼາຍເນາະ ແຕ່ວ່າມີຄວາມງາມລຽບຫຼູ. ຕອນນີ້ເຮົາຢູ່ໃສເນາະ? ໂອ້ຍ ເຮັດແຂມໆກັນ ທ່ານຜູ້ຊົມມາລະ. ທ່ານຜູ້ຊົມ ນະຕອນນີ້ຫຼັງຈາກທີ່ມາ ອອກຈາກວັດວິຊຸນມາ ເຮົາກໍມຸ່ງໜ້າມາທີ່ພະລາຊະວັງຫຼວງ. ອາກາດສົດຊື່ນຫຼາຍເນາະ ຕົ້ນໄມ້ເຕັມ ເຢັນສະບາຍ ເຢັນສະບາຍ ເນາະ. ອັນດ້ານຫຼັງລະກະແມ່ນອະດີດເຈົ້າຊີວິດເນາະ ສີສະຫວ່າງ ສີສະຫວ່າງ ວົງ ຫຼື ວັດທະນາ ສີສະຫວ່າງ ເຮົາເວົ້າໄປກ່ອນ ສີສະຫວ່າງ ນາມສະກຸນເພິ່ນ. ບໍ່ຊິ ຊື່ບໍ່ແມ່ນນາມສະກຸນ. ເອີ ຊື່ເພິ່ນ ສີສະຫວ່າງວົງ ສີສະຫວ່າງວັດທະນາເນາະ. ທາງດ້ານກົງກັນຂ້າມກັບພະລາຊະວັງກໍແມ່ນທາງຂຶ້ນທາດພະທາດພູສີ. ເນາະ ເນື່ອງຈາກວ່າຢູ່ເຂົ້າໄປໃນພະລາຊະວັງນີ້ ເພິ່ນບໍ່ໃຫ້ເອົາກ້ອງ ບໍ່ໃຫ້ຖ່າຍຮູບອີ່ຫຍັງເນາະ ເຮົາກະເລີຍໄດ້ເກັບພາບຮອບນອກຂອງພະລາຊະວັງມາໃຫ້ບັນດາທ່ານຜູ້ຊົມໄດ້ຊົມກັນເນາະ. ແລ້ວກະອັນນີ້ແມ່ນທາງໄປຫ້ອງນ້ຳເນາະ ຜູ້ໃດຢາກເບີ 1 ເບີ 2 ມີສະຖານທີ່ຈອດລົດ VIP ເນາະ. ເມື່ອກີ້ນີ້ກະຄືຊິ ຄັນມາໄວກວ່ານີ້ ເຮົາກະຊິໄດ້ເຈີທີມງານ BOL ເນາະ ແຕ່ວ່າກະ ຖືກແລ້ວເນາະ ເອົາເຄື່ອງກ່ອນ. ພໍດີແບບວ່າ ເພິ່ນວ່າ ນີ້ເນາະ ຮອບນອກເນາະ. ຫ້ອງວາງສະແດງລົດພະທີ່ນັ່ງເນາະ ເພິ່ນບອກຫ້າມຖ່າຍຮູບເນາະ ມັນກະຊິໄດ້ເຂົ້າຊື່ໆເນາະ. ຖ່າຍວິດີໂອໄດ້ບໍ່? ວນນອກຂອງພະລາຊະວັງເນາະ. ມີໃຜຢາກໃຊ້ບໍລິການຫ້ອງນ້ຳພະລາຊະວັງມາ? ຫ້ອງນ້ຳໃໝ່ຢູ່ພະລາຊະວັງ ຄືແບບບໍ່ມີຄົນໃຊ້ປານໃດເນາະ. ສະອາດ. ກຳລັງຊິໄປສຳຫຼວດຫ້ອງນ້ຳ ເຂົ້າຫ້ອງນ້ຳຊາຍມາເນາະ ບໍ່ໄດ້ອ່ານປ້າຍດີ. ແລ້ວກະເຂົ້າໄປເນາະ ຈະສັງເກດເຫັນວ່າຢູ່ໃນຫ້ອງນ້ຳຈະຕິດປ້າຍບອກວ່າຫ້າມຖິ້ມເຈ້ຍທິດຊູລົງໃນຊັກໂຄກ. ຈະມີທັງພາສາລາວ ພາສາຈີນ ພາສາເກົາຫຼີ ແຕ່ບໍ່ມີພາສາອັງກິດເນາະ ກໍເລີຍວ່າຕ່າງປະເທດ ບໍ່ເຂົ້າ ຕ່າງປະເທດນີ້ເຂົາຮູ້ແລ້ວຫັ້ນນະ ບໍ່ຈຳເປັນຕ້ອງບອກເນາະ. ອັນນີ້ຕັ້ງສົມມຸດຖານແນວນັ້ນ ເພາະວ່າໂດຍທົ່ວໄປສາກົນເຂົາເຈົ້າກໍບໍ່ເອົາທິດຊູ ໂດຍລວມແລ້ວກໍປະມານວ່າບໍ່ເອົາລົງຊັກໂຄກ ພວກຫ້ອງ ແຕ່ວ່າທິດຊູທີ່ເຂົາຖິ້ມລົງຖັງຫັ້ນນະ ມັນທິດຊູສະອາດໃດ໋ ມັນທິດຊູເປື້ອນໃດ໋. ກໍແມ່ນທິດຊູສະອາດ. ບັດຄົນລາວເຮັດຄືຕ່າງປະເທດ ພັດວ່າເອົາທິດຊູເປື້ອນໄປຖິ້ມໃສ່ຫັ້ນ ຜູ້ອະນາໄມມັນກໍຄົນລະຟີວເລີຍນະ. ຕົກໃຈ.ຕອນນີ້ກໍຖືວ່າທຣິບຂອງພວກເຮົາກໍຍ່າງອ້ອມສຳເລັດແລ້ວເນາະ ເຮົາກໍຊິອອກໄປ. ພີ່ຈີນໄປເບິດແລ້ວ ພີ່ຈີນ. ຫໍລະຄອນພະລາຊະລາມ ໂອເຄ. ນີ້ເນາະ ເຮົາມາເບິ່ງສະຖານທີ່ຕໍ່ໄປ ເຮົາຊິໄປກັນເນາະ. ຕໍ່ໄປນີ້ເຮົາຊິໄປ ເຮົາຊິມາວັດໂພນເທົາຢູ່ນີ້ກ່ອນ ແລ້ວວັດໂພນເທົາແລ້ວ ແລ້ວເຮົາຊິອອກມາບ້ານຜານົມເນາະ ຊຶ່ງວ່າເປັນສູນ ບ້ານຜານົມ ຫັດຖະກອມ ຫັດຖະກຳເນາະ ຢູ່ນີ້ເນາະ. ເດ້ ບ້ານຜານົມ. ບ້ານ ແຕ່ວ່າເຮົາຊິມາ ສູນ ອັນນີ້ຫວາ? ອັນນີ້ວັດໂພນເທົາ. ແມ່ນ ເຮົາຊິໄປວັດ ຜາໂພນເທົາ. ວັດ ດຽວນີ້ເຮົາຢູ່ ວັດພະໂພນເທົາ ເຮົາກໍພີ້ແຫຼະເວີຍ. ຕອນນີ້ເຮົາຢູ່ພີ້ເນາະ ເຮົາຢູ່ພີ້. ເຮົາຢູ່ຂ້າງຫຼັງພູສີ ຕ້ອງອ້ອມພູສີ ຍິງເຂື່ອນຊື່ແລ້ວອ້ອມນີ້.